ເຈົ້າ ສະບາຍດີ. ຂ້າພະເຈົ້າຊື່ທ່ານໝໍ ກໍຈັງເນາະ. ມື້ນີ້ມີໂອກາດດີຈະມາເວົ້າເລື່ອງພະຍາດມະເຮັງປອດ ຫຼືວ່າພາສາຕ່າງປະເທດເຂົາເອີ້ນວ່າເປັນ lung cancer ເນາະ. ມະເຮັງປອດແມ່ນພະຍາດໜຶ່ງທີ່ວ່າມັນເກີດມາຈາກການປ່ຽນແປງການຂະຫຍາຍຕົວຂອງເຊວຂອງເນື້ອປອດ ເຮັດໃຫ້ມັນກໍ່ຕົວຂຶ້ນ ແລະ ກາຍເປັນກ້ອນຂຶ້ນມາ ທີ່ເປັນຜິດປົກກະຕິຂຶ້ນມາເນາະ. ສາເຫດຫຼັກໆຂອງການເກີດເປັນມະເຮັງປອດແມ່ນຫຼາຍກວ່າ 80 ເປີເຊັນຂຶ້ນໄປ ແມ່ນຍ້ອນການສູບຢາ, ຊິສູບຢາໜ້ອຍ ຫຼືວ່າຫຼາຍ, ຫຼືວ່າຊິສູບປະຈຳ ຫຼືບໍ່ປະຈຳ, ຫຼືວ່າຄົນຢູ່ໃກ້ຄຽງ ກໍມີຄວາມສ່ຽງທີ່ວ່າຊິເກີດເປັນມະເຮັງປອດໄດ້. ນອກຈາກສູບຢາແລ້ວເນາະ ຍັງມີສາເຫດອື່ນໆ ເຊັ່ນວ່າ ສານພິດ ສານເຄມີຕ່າງໆ ທີ່ວ່າເຮົາສູດດົມເຂົ້າໄປ, ໂດຍສະເພາະແມ່ນ MP 2.5 ເນາະ. ພວກນີ້ຖ້າວ່າເຮົາສູດດົມເຂົ້າໄປແລ້ວມີຄວາມສ່ຽງທີ່ຈະເປັນມະເຮັງປອດໄດ້. ນອກຈາກນັ້ນກໍຍັງມີປະຫວັດຄອບຄົວ, ຖ້າວ່າຄອບຄົວໃດທີ່ວ່າເຄີຍມີມະເຮັງປອດມາກ່ອນ, ຄົນຜູ້ນັ້ນຈະມີຄວາມສ່ຽງທີ່ຊິເປັນມະເຮັງປອດຫຼາຍກວ່າຄົນທົ່ວໄປ. ອາການຫຼັກໆຂອງພະຍາດມະເຮັງປອດແມ່ນ ທຳອິດອາດຈະບໍ່ມີອາການທີ່ມັນຊັດເຈນນະ, ຕໍ່ມາອາດຈະມີ ຈະໄອນະ, ໄອແຮງໆ, ຕໍ່ມາອາດຈະໄອຖີ່ໆເຂົ້າ ແລະ ໄອເລື້ອຍໆ, ບາງເທື່ອອາດຈະໄອອອກເລືອດ. ຄົນເຈັບຈະອິດເມື່ອຍອ່ອນເພຍ, ກິນເຂົ້າບໍ່ແຊບເນາະ, ນ້ຳໜັກຫຼຸດ. ອັນນັ້ນແມ່ນອາການຫຼັກໆທີ່ວ່າ ຖ້າວ່າມີຄວາມສ່ຽງ ແລະ ມີອາການພວກນີ້ນະ, ຄວນໄປຫາແພດໝໍ ໂດຍການບົ່ງມະຕິໂດຍສອງວິທີ ກໍຄືການສ່ອງໄຟຟ້າປອດ ຫຼືວ່າເອັກຊະເຣປອດນະ. ນອກຈາກນັ້ນກໍຍັງສະແກນເບິ່ງປອດ ແລະ ຖ້າວ່າມີກ້ອນຢູ່ໃນປອດ ແມ່ນຕ້ອງໄດ້ຕັດເອົາຊິ້ນສ່ວນກ້ອນຫັ້ນໄປວິໄຈເບິ່ງວ່າແມ່ນມະເຮັງປອດແທ້ບໍ່ນະ ເພື່ອການປິ່ນປົວນະ. ການປິ່ນປົວນີ້ສຳຄັນທີ່ສຸດແມ່ນຖ້າວ່າມັນຂຶ້ນກັບຢູ່ວ່າເປັນຂັ້ນໃດນະ ແລະ ກໍມັນມີຢູ່ພາກສ່ວນໃດຂອງປອດນະ. ຖ້າຫາກວ່າມັນຢູ່ຂັ້ນທຳອິດ ຫຼືວ່າຢູ່ບ່ອນທີ່ວ່າເຮົາສາມາດຜ່າຕັດເອົາອອກໄດ້ ແມ່ນດີທີ່ສຸດເນາະ. ຕັດເອົາອອກ ແລ້ວກໍໃຊ້ເຄມີບຳບັດ ຫຼືວ່າໃຊ້ຢາກົດພູມຄຸ້ມກັນ ເພື່ອໄປຮ່າງກາຍເຮົາຕ້ານກັບມະເຮັງຫັ້ນເນາະ. ອັນນີ້ແມ່ນວິທີທີ່ວ່າປິ່ນປົວ. ແຕ່ວ່າສຳຄັນທີ່ສຸດກໍຄືຢາກເວົ້າເລື່ອງການປ້ອງກັນເນາະ. ຖ້າຫາກວ່າປ້ອງກັນທີ່ດີທີ່ສຸດກໍຄືເລື່ອງການເຊົາສູບຢາເນາະ. ຖ້າຫາກວ່າໃຜເຊົາບໍ່ໄດ້ກໍຕ້ອງໄດ້ຫຼຸດຜ່ອນການສູບຢາເນາະ. ອັນນີ້ແມ່ນວິທີປ້ອງກັນບໍ່ໃຫ້ເປັນມະເຮັງປອດ. ນອກຈາກນັ້ນແມ່ນຫຼີກລ່ຽງບ່ອນທີ່ວ່າຄົນແອອັດ ຫຼືວ່າບ່ອນທີ່ມັນມົນລະພິດຫຼາຍ, ໂດຍສະເພາະແມ່ນປະຊາຊົນໃຊ້ສານຢາຂ້າຫຍ້າ, ຢາຂ້າພືດອີ່ຫຍັງຕ່າງໆເນາະ, ພະຍາຍາມຫຼີກລ່ຽງບໍ່ໃຫ້ມັນມີການສູດດົມເຂົ້າໄປ. ຖ້າວ່າຈຳເປັນແທ້ໆ ເຮົາຕ້ອງໄດ້ໃສ່ໜ້າກາກປ້ອງກັນບໍ່ໃຫ້ສູດດົມເຂົ້າໄປ. ແຕ່ສິ່ງທີ່ວ່າຢາກແນະນຳກໍຄື ຄົນເຮົາຕ້ອງໄດ້ໄປກວດສຸຂະພາບທຸກໆປີ ເພື່ອຊອກຫາເບິ່ງວ່າ ສ່ອງໄຟຟ້າເບິ່ງວ່າມັນມີບັນຫາຢູ່ປອດເຮົາບໍ່. ບາງເທື່ອຄືເວົ້າມາທຳອິດເນາະ, ບາງເທື່ອມັນຍັງບໍ່ມີອາການ, ແຕ່ເວລາເຮົາໄປກວດສຸຂະພາບແລ້ວມັນເຫັນ, ເວລານັ້ນເຮົາຈັ່ງສາມາດບົ່ງມະຕິໄດ້ໄວ, ປິ່ນປົວໄວ, ຈັ່ງບໍ່ມີບັນຫາຕໍ່ສຸຂະພາບ. ອັນນັ້ນຢາກແນະນຳວ່າ ຖ້າວ່າປະຊາຊົນຜູ້ໃດມີບັນຫາເລື່ອງອາການທີ່ເວົ້າມານັ້ນ ໃຫ້ຮີບດ່ວນໄປຫາແພດໝໍ ເພື່ອຊອກຫາສາເຫດ ແລະ ກໍປິ່ນປົວ. ເຈົ້າ ຂໍຂອບໃຈ.